ຂໍນົບນອບໄຫວ້ລັດຕະນະໄຕ ນ້ອມນະມັດສະການພະເຖລານຸເຖລະ ພໍ່ແມ່ຄູບາອາຈານ ຈະເລີນສິນ ຈະເລີນທຳ ສັດທາອອກຕົນຍາດໂຍມຜູ້ຟັງທັງຫຼາຍ. ມື້ນີ້ຊິໄດ້ເທດໃນເລື່ອງຂອງພະເວດສັນດອນ ຢູ່ໃນກັນທີ 7 ຊື່ວ່າກັນມະຫາພົນ ມີ 80 ພະຄາຖາ. ຖ້າຜິດພາດປະການໃດ ກໍຂໍໂທດຂໍອະໄພເດີ. ອະນຸສອນສືບເລື່ອງ ສາດົກເທດນິທານໄທ ມະຫາພົນສົມໄພລາດາຕາດົງກວ້າງ ຫຼັງຈາກຫຼວງປານໃດ ເຂົ້າປາມໄປຕາມຊ່ອງ ມອງເບິ່ງເຂົາລາວເຢືອນ ເດີນດ້ານດົງດຽວ ລາດເລັງລຽວເຖິງເຂດພະລືສີ ພະມຸນີຊົງເປັນເສື້ອຈຸນຕາທານ ລາຕິການທີ່ມາຢ້ຽມສຸລິໂຍ ຄອຍຕຳຄ່ຳພໍດີມືດມົວ ຊິເຊົາຮ້ອນຜ່ອນກາຍ ລ່ວງເຂົ້າໄປເຂດໃດ ໄວ້ທ່ານພະລືສີ ອັນສຸລິໂຍຍຸກອະພິວັນທະນານ້ອມ ຈອມມຸນີກໍເລີຍເວົ້າ ຈັບສາມເລົ່າສີດາ ເຈົ້າຊິມາບ່ວງດີເຖິງທີ່ເລື່ອງອີ່ຫຍັງ ພະເວດມາຢູ່ຢ່າງກາງປ່າໄພໜາ ໜີເມືອງມາບໍ່ທຳທານ ສຸປະການທັງສິ້ນ ມາຖືສິນຢູ່ໃນດາວ ດອມມາທີ ແລະລູກອ່ອນ ຍ່າງຜ້າຜ່ອນນຸ່ງຄາຄິງເທົ່ານັ້ນ ແນວຊິໃຫ້ກໍບໍ່ມີ ຍ່າງນຳມາຮອດພີ້ ປີປີປົນວົນຄອນ ສ້າງບໍ່ມີເມືອງພໍ ບໍ່ຢາກອາຍດິນຟ້າ ຫຼືຊິມາຂໍລາ ສອງກຸມມານລູກທ່ານ ເຈົ້າກະສ້າງໜ້າດ້ານ ຊິຄວນທ່ານຢູ່ບໍ່ໄຫວ ຖາມໄດ້ຍິນເພິ່ນຫຼາຍ ຕົງປະມາເສຍສີ ຊ້ຳຖືກຕີປາຍຄາງ ກ່າວອັດສະຈັນໂອ ປາຕິໂທ ລືສີນີ ສາມຸນີສອດສ່ອງ ຈັ່ງແມ່ນຊ່ວຍຕຶກຕອງ ເຖິງມອງບ່ອນປະສົງ ສ້າງຮູ້ຈັກສໍ້ສົ່ງຫາຕິ່ງມັງແກ້ວ ບໍ່ແມ່ນແນວລະເດີກູ ຊິກູຄືນໃຫ້ຢືນເຊີງ ເອົາລະເດີ ຄາວນີ້ປັນຍາມີໄຊອີກເທື່ອ ໜີຈາກເສືອມາພໍ້ແຄ່ ຊິດີແທ້ກະຊ່າງມັນ ໝາຈອກວ່ານັ້ນ ບໍ່ໄດ້ມັນຊິເອົາຈິງ ຄິດແລ້ວເລັງເຫັນທາງ ຫວັງຊິຫາກ່ອນແກ່ ແລະຈຶ່ງແລແນມໜ້າ ຈຸດຕາຈ້ອງຕອບ ຢືດຕົວຕົງຕັດເວົ້າ ພະຄຸນເຈົ້າກ່າວຈາ ຟັງຄວາມຂ້ອຍກ່ອນໜ້າ ຢ່າຟ້າວວ່າຈະໄຂ ເຫດວ່າເປັນພະຂ້ອຍຈຶ່ງໄວ້ ຊິກ່າວຈາລະວັງໄວ້ ຂ້ອຍເດີນທາງຄາວນີ້ ປັນສາມີໃຫ້ເຂົ້າປ່າ ຊິເທີນເຊີນພະເວດເຈົ້າ ຄືນເຂົ້າສູ່ປ່າ ບໍ່ແມ່ນຂ້ອຍນີ້ອ້າງ ຜູ້ຫັນປ່າກະຄົນດຽວນີ້ແລ້ວ ອາສາທ່ຽວທັງຮູກ ຈັ່ງທາງດົງມາພີ້ ສາວສີພີທັງຂາຍ ມີຫຼາຍແຕ່ຫຼາຍລາ ຫຼາຍກະຫຼາຍຕັ້ງແຕ່ໄມ້ ລຳທີ່ໃຊ້ກະບໍ່ມີ ໄດ້ເອົາຜູ້ນີ້ ແລະກະດຽວເດີນດຽວ ຫຼຽວເບິ່ງຄົນໃນມັງຄາ ຢ່າສູ່ເດົາແປງເວົ້າ ເປັນ ປັນພະສົງອົງເຈົ້າ ສຳເນົາໃຫ້ມັນມ່ວນ ເຫັນວ່າເປັນພະສົງຂ້ອຍຈຶ່ງໄຫວ້ ຊິຂໍຢາມນາງນາງ ລືສີງາມ ບໍ່ຖືກຊອກທາງການ ໃນຕຳນານກະຍອມຮັບ ເພາະວ່າເທວະດາຊ່ວຍ ເຖິງເອີອວຍໃຫ້ພັນຢ່າງ ມີຫຍັງກະຍອມມອບ ຄຸນພະລາມາກໄມ້ກະຍອມໃຫ້ ວ່າສຸກິນນັ້ນລະນາ ສາ ໂຍມເອີຍນາ ລາຕິການພັນສິນ ປ່າສະຫວ່າງເວຫາ ທາງທີ່ໄກຈຶ່ງຂໍລາ ຮ່າງພະລືສີເຖົ້າ ອົງມຸນີຈະເວົ້າ ພັນລະນາບົ່ງບອກ ຕາເວັນອອກເຕສີ ທາງນີ້ໃຫ້ທ່ານໄປ ເຂົາລູກນັ້ນມີຊື່ໄວ້ ຄັນທະມາດດວງຫອມ ໄກຈາກພູເຂົາຫອມ ແມ່ນມະຫານະທີກວ້າງ ພູເຂົາຫຼວງຢູ່ທາງໜ້າ ໄພນາກວ້າງໃຫຍ່ ດຽລະດາດໝູ່ໄມ້ ໄປໜ້າຊິຮຸ່ງເຫັນ ເປັນຈັກແລ້ວ ຊິເປັນແກ້ວເຮົາເຫັນ ຄືດັ່ງອິນປຸນແປງ ລະດາດດາແນວໄມ້ ສັດໃນໄພຫຼາຍໂອນ ສາລະວົນມາກມົວ ໝ່ອງນັ້ນເປັນຮ່ວມຫ້ອຍ ສະກວາງກວ້າງສະຫວັນ ທີ່ເມືອງນັ້ນເປັນໝ່ອງຢູ່ພະສັນດອນ ໜ້າສະອອນທິວທັດທຸກສະຖານແຖວນີ້ ພາມຍິນດີໄດ້ຟັງແລ້ວ ກະເລີຍລາຕັ້ງຕາ ກົ້ມກາບລາແຜ່ນຜາຍ ເສສາຍຍາມເດີນ ລົງຈາກເນີນເຖິງຫ້ວຍ ເຖິງເຂົ້າສູ່ຫ້ວຍ ພະລາດມື່ນບືນສະໂລນ ສະໂລນສະເລືອກລົມ ຊົມໂຊໂກໂກຍ ຈົນວ່າໄດ້ຮ້ອງວ່າ ໂອ້ຍ ໂອ້ຍແອ ໂອ້ຍເຈັບແອວ ເປັນມາລົມຊົມແຊວ ສາສາຍອັນຊົງເປັງ ເກັບເອົາເອງຢ່າຫວ່າງ ພົວພັນບັງປ່າແດງ ແຍກເບິ່ງອາທິດກາງ ຕາເວັນຂຶ້ນອອກກວ່າສວຍ ເກືອບຊິໝົດໝົດໝວຍ ໂອ້ຍ ສວຍໃຫຍ່ຈິງໆ ພໍ່ຜູ້ຍິງນະນໍກູ ຫາເອີຍແຟນກຸມ ຈັກແມ່ນຕັ້ງຫາໂຮມ ກຸ້ມໃຈມົວມືດ ປຽບເໝືອນໝອກຫົວ ມົວມຸງມົວຮຸ່ງ ເຂົາຊິຕາຍກະບໍ່ເຫັນ ຮູ້ເດັ່ນເຫັນຈາງ ສ້າງທໍ່ນອກຂອງໝາກ ແມ່ນຊິຕາຍກະຍອມແລ້ວ ໝົດໂຊແນວເກັບມ້ຽນ ແລ້ວໝູນວຽນເຄື່ອນທີ່ ຈອນລີລາຢ່າງເຍີນ ເດີນເຂົ້າປ່າພົງ ເຖິງເຂດໂຄ້ງດົງປ່າພະນາໄພນາ ມີນານານົກກໍເກາະກັນເປັນສານ ເທົາວັນກ່ຽວ ກ່ຽວຍ້ອຍຍ້ອຍຍ້ອນ ເປັນມາລິນຕິງຕອນ ຍ້ອມຍົວທົ່ວແດນ ດອກດູດວນດຽລະດາດດູສວຍ ສົມຍິງສາວຂອງຈວງຈັນກົວ ເກັບຄອມໄຂ່ ກິ່ງໄຂ່ຕົ້ນໝາກຄາ ຄຸມຄາບຄາຂອງໄມ້ໝູ່ຂະແໜງ ຕົ້ນສາງນາວແນວໝູ່ສະໝຸນໄພ ແຂນຄວາຍປ່າ ຜັກເປື່ອຍເປັນປຸມ ອຸມທຸມຫອຍ ຕົ້ນເຕງຕິນຕັງ ອ່ອນຕົ້ນເຕນ ທັງມິມຍ້ອມແຂນ ຕົນຕົວຕາຕີ ແທນຕ້ອຍຕອງ ກິນຕ້ອຍຕາຕ້ອຍຕອງ ສຸຂະມາເຕັນ ພັດໂຄລົມຄຸບຫັງແຕນ ມືປະຕົກຕ້ອຍຕາຕິນຕາ ແດນຕາມຕອງຕາພາມ ຕອດຕ້ອຍຕາປຸບປອດ ຕຶງຕໍ່ທໍໝາກຕູມ ມືໜຶ່ງໂນ້ມຕາທຸງອັນເຕະຕໍ່ ມືໜຶ່ງງໍມາກັນ ເບິ່ງຕາອັນແຕນຕ້ອຍ ຂ້າມະໂນລົງຫ້ອງຫາມຶງເອີຍ ໂຄດຊ່ວຍເຫຼືອ ຕອດວາງເຮືອນກູບໍ່ຫ້ອງ ນີ້ມາຕ້ອງຕ້ອຍກະຕາ ວ່າໂອນໂອ ໃນຕອນນີ້ສະຫຼຸບເວົ້າ ບໍ່ຢາກເວົ້າໄປຫຼາຍ ເສຍດາຍ ຜູ້ຢາກຟັງກັນນາ ຄັນຊິຕາຍໝົດກ້ຽງ ອັນເປືອງໄຟປ່າ ບໍ່ຖ້ວນ ກ່ອນລ້ວນມາກມີ ເພິ່ນຈຶ່ງໄດ້ກ່າວຊີ້ ເອີ້ນວ່າກັນມະຫາພູນ ແປວ່າແນວໄພສານໃຫຍ່ມະຫັນຕະວົງ ສັດໃນດົງແດນນີ້ ໝູມີທະນີປາ ທັງງົວຄວາຍ ແລະ ຊ້າງມ້າ ໝາເໝັນດອກໝາກເມີຍ ໝາກໂມເກ້ງ ກວາງປ່າ ເສືອສິງ ຫັດສະດີ ລິງນົກໃຫຍ່ປານພະຍາຊ້າງ ບໍ່ຈັກນຳມາອ້າງ ຢູ່ຕາມທາງພໍພານ ມີນານາການຫຼາກລ້ອນ ຈົນເອີ້ນອ້າງບໍ່ໄຫວ ສູ່ສົບເຂົ້າປ່າໄມ້ ມຸງສັນດອນ ຍາມນອນກະປິ່ນແຂນ ຜູ້ເທິງປາຍໄມ້ ຈັກວ່າຫຼາຍວັນໃດ ແຕ່ເດີນໄປດອກເຂືອນ ຫຼາຍນາທີຜ່ານພົ້ນ ກະເຖິງໝ່ອງປອງໝາຍ ມື້ນັ້ນພາມຫຼວງໃຫຍ່ ຮອດເດີ່ນເນີນສະຫວັນ ອັດສະຈັນງາມໂງ ດັ່ງພະລືສີເວົ້າ ໂຊກຂອງເຮົາດີຈິງແຈ້ງ ບໍ່ເສຍແຮງທີ່ມົນຟ້າ ເຫັນສາລາພະເນດແລ້ວ ພາມເຖົ້າອີ່ມກະໃຈ ມື້ນີ້ເຮົາເຂົ້າບໍ່ໄດ້ ຕາເວັນປາຍທິດຍາມ ລຶກບໍ່ງາມ ລໍວັນຫຼັງ ຈັ່ງຊິໄປຕອນເຊົ້າ ຕອນນີ້ນານມາທີ່ເຈົ້າ ຊິກັບມາຈາກປ່າ ບໍ່ເປັນທ່າແທ້ໆ ພະນາງເຈົ້າຊິບໍ່ຍອມ ລູກກັບແມ່ຢູ່ພ້ອມ ຄຽນຮັກສະເໝີຕາ ໃຜຊິໃຫ້ມາຄອຍພາດ ສ່ວນຊິຂັດຂວາງໄວ້ ລໍນາງໄປໃນດາວ ໃຫ້ເຖິງຄາວຫາລຶກ ມື້ອື່ນເຊົ້າຈຶ່ງຄວນເຂົ້າດຸງຂໍ. ຄົງຊິໄດ້ອ່ອນນ້ອຍ ສົມດັ່ງກະໃຈໝາຍ ນອນປັກກາຍເທິງໂດຍ ເພື່ອຊິຄອຍໃຫ້ມັນແຈ້ງ ຈຶ່ງຈັດແຈງນອນລິງ ໃຈເຢັນໆ ຖ້າມື້ໃໝ່ 100% ຈະຕ້ອງໄດ້ ໂດຍແທ້ວ່າແນ່ນອນ ວ່າແນ່ນອນ ໂອດວ່າ ອາຍຸຕິກາ ກັນມະຫາພົນ ມີແປດສີພາຄາຖາ ຊິອວຍລົງປົງເລື່ອງ ມະຫາພົນສຸດສ່ຽງ ຈົບສຳນຽງບັກຮ້ອຍດ້ານ ອາ ນພັກໄວ້ຊິລົງແລ້ວ ກໍລາໂຍມາຮອດນີ້ ການເທດແລຢູ່ໃນເລື່ອງຂອງເວດສັນດອນ ກັນທີ 7 ຊື່ວ່າກັນມະຫາພົນ ກໍຈົບລົງພຽງເທົ່ານີ້. ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີ້ ແລະ ຢ່າລືມຝາກກົດໄລກົດແຊຕິດຕາມ ເພື່ອເປັນກຳລັງໃຈໃຫ້ເດີ້ ແລ້ວກໍຂໍອະນຸໂມທະນາສາທຸ ສິ່ງໃດທີ່ປະເສີດ ຂໍໃຫ້ເລີດ ຈົ່ງເກີດມີແກ່ທ່ານຜູ້ຟັງ. ຂໍອະນຸໂມທະນາສາທຸ.